Okay, now today we have already done for three parts of part of speech. We have done noun, pronoun, and verb. So today we continue to explain about the adjective and what is the adjective means. The adjective are used to describe or modify noun and pronoun. And today we have to know the adjective comparison ເນາະ. For the first adjective, number two or the second adjective comparative, and the third adjective superlative. ສະບາຍດີເນາະ, ກັບເຂົ້າມາສູ່ໂໝດປົກກະຕິຫຼັງຈາກທີ່ເຮົາມີ long holiday. ສະນັ້ນເຮົາໄດ້ສຳເລັດໄປແລ້ວຫຼາຍໆຢ່າງ, ບໍ່ວ່າຈະເປັນທັງຄຳນາມ ແລ້ວກໍຄຳ pronoun ຫຼືວ່າຄຳແທນນາມ ແລະກໍຄຳກິລິຍາ. ສະນັ້ນມື້ນີ້ເຮົາມາສືບຕໍ່ກັນກໍຄື adjective ເນາະ. ຄວາມໝາຍຄຳວ່າ adjective ຫຼືວ່າພາສາລາວແປວ່າຄຳຄຸນນາມ ຫຼືວ່າຄຳຄຸນນະສັບ ມັນຈະແປວ່າຫຍັງ? ກໍຄືມັນເປັນຄຳທີ່ເອົາມາ describe ຫຼືວ່າພັນລະນາ ຫຼືວ່າມາຂະຫຍາຍໃຫ້ຄຳນາມ ຫຼືຄຳແທນນາມ ແລະ ຫົວໃຈຫຼັກໆທີ່ເຮົາຈະໄດ້ຮຽນຮູ້ໃນ channel ນີ້ກໍຄືການປຽບທຽບການນຳໃຊ້ adjective ເພາະວ່າ adjective ມັນຈະມີການປຽບທຽບເນາະ, ເຊັ່ນວ່າເຈົ້າຕ່ຳບໍ ຫຼືວ່າເຈົ້າສູງກວ່າ ຫຼືວ່າສູງທີ່ສຸດແບບນີ້ເນາະ. ກໍຄືຕົວທີໜຶ່ງຈະເປັນ adjective ເປັນ adjective ທຳມະດາ ຈະບໍ່ມີການປຽບທຽບເທື່ອ. ແລ້ວກໍອັນທີສອງກໍຄືຈະເປັນ adjective comparative ການປຽບທຽບລະດັບຮອງ ຫຼືວ່າລະດັບທຳມະດາເນາະ, ກໍຄືແບບສູງກວ່າ ແຕ່ວ່າບໍ່ສູງທີ່ສຸດ. ແລະ ຕົວທີສາມກໍຄືເປັນ adjective superlative ເນາະ, ຕົວນີ້ຈະເປັນຄຳວ່າທີ່ສຸດ ຄືວ່າ ຫຼືວ່າເປັນການປຽບທຽບຂັ້ນສຸດເນາະ, ມັນຈະມີສາມຂັ້ນເນາະ, ກໍຄືສູງ, ສູງກວ່າ ແລະ ສູງທີ່ສຸດແບບນີ້. ສະນັ້ນເຮົາເຂົ້າໄປເລີຍວ່າການສ້າງໃນປະໂຫຍກຈະເຮັດຈັ່ງໃດ. ມາເບິ່ງເນາະ, what is adjective? ກໍຄື adjective is used to describe noun and pronoun ນະ, ກໍຄືຄຳຄຸນນາມແມ່ນໃຊ້ພັນລະນາ ດັ່ງທີ່ໄດ້ກ່າວຂຶ້ນຂ້າງຕົ້ນເນາະ. ແລະ adjective ເປັນຄຳພວກໃດ? ກໍຄືພວກນີ້ ເຊັ່ນວ່າ beautiful ງາມ ແບບນີ້, handsome ຫຼໍ່ເນາະ, ugly ຂີ້ຮ້າຍ, lovely ໜ້າຮັກ, pretty ກໍໜ້າຮັກ, ໜ້າຮັກເດີ ບໍ່ແມ່ນໜ້າຫັກ. ແລ້ວກໍ tall, short, long. ແລະ adjective ເຮົາຍັງສາມາດພັນລະນາຮູບຮ່າງສີສັນຂອງຄຳນາມ ແລ້ວກໍອາການເນາະ, ກໍຄືນີ້ເປັນ definition ຂອງມັນ, ນິຍາມຂອງມັນ. ສະນັ້ນເຮົາໄປເຮັດປະໂຫຍກ ຫຼືວ່າ the structure of adjective in a sentence ການໂຄງສ້າງຂອງການນຳໃຊ້ adjective ໃນປະໂຫຍກເນາະ ກໍຈະເປັນແບບນີ້ subject ບວກ verb to be is am are ແລ້ວກໍບວກ adjective ຫຼື noun ແລ້ວກໍ noun ເນາະ. ແລ້ວກໍ ຫຼືເຮົາຢາກເອົາ adverb ມາໃສ່ກໍໄດ້ ເຊັ່ນວ່າມາຂະຫຍາຍ adjective ເພີ່ມຂຶ້ນ ເຊັ່ນ ຕົວຢ່າງທີໜຶ່ງເນາະ she is a beautiful girl ລາວເປັນຄົນງາມເນາະ. ເຮົາສັງເກດນະ ເວລາເຮົາໃສ່ເປັນອັນໜຶ່ງເນາະ ເປັນ singular ເຮົາຈະມີ a ໃນທີ່ນີ້ a ແມ່ນຈະໃສ່ທາງໜ້າຂອງ adjective ເນາະ, ເຮົາຈະບໍ່ໃສ່ໜ້າຄຳນາມ ເຊັ່ນວ່າເຮົາໃສ່ໜ້າຄຳນາມ ມັນຈະບໍ່ຖືກເນາະ. ເຊັ່ນວ່າ she is beautiful a girl ຊິມັນບໍ່ຖືກເນາະ ບໍ່ຖືກຕາມໂຄງສ້າງ. ສະນັ້ນຄຳ article a an the ຕ້ອງໃສ່ໜ້າຄຳຄຸນນາມ. ໂອເຄ ແລ້ວກໍ number two ນະ we are very smart people ພວກເຮົາເປັນຄົນສະຫຼາດ ຄົນເກັ່ງເນາະ ແບບນີ້. ຕົວນີ້ເຮົາເອົາ adverb ມາໃສ່ ຄືວ່າ very ເກັ່ງຫຼາຍ ຄືວ່າຫຼາຍເນາະ, ເອົາຄຳວ່າເອົາຫຼາຍມາໃສ່ ກໍຄືເກັ່ງ ບໍ່ເກັ່ງທຳມະດາ ເກັ່ງຫຼາຍແທ້ໆເດີ ແບບນີ້ເນາະ. ແລ້ວກໍຕົວທີສາມ he is tall ຕົວນີ້ເຮົາບໍ່ສາມາດ ບໍ່ແມ່ນເຮົາບໍ່ສາມາດນະ ເຮົາສາມາດຕັດຄຳນາມ ຫຼື ຄຳແທນນາມອອກກໍໄດ້ ໂດຍທີ່ເຮົາໃສ່ linking verb ມາຂະຫຍາຍໃຫ້ subject ທຳມະດາກໍໄດ້ ເຊັ່ນວ່າ he is tall ລາວສູງ ລາວສູງເນາະ ລາວສູງທຳມະດາແບບນີ້. ສະນັ້ນຕົວນີ້ເປັນພາກຂອງ adjective ສຳລັບຕົວທີໜຶ່ງກໍຄື adjective ທຳມະດາເນາະ ແລະ ມື້ອື່ນເຮົາຈະມາຕໍ່ຄຳວ່າ adjective comparative ແລະ ມື້ນີ້ເຮົາກໍມີໂຕເສີມເຂົ້າມາ ຈະເປັນພວກນີ້ language plus how to pronounce ກໍຄືຄຳເຫຼົ່ານີ້ແມ່ນເຮົາສ່ວນໃຫຍ່ຈະມັກຈະອອກສຽງຜິດເນາະ. ເຊັ່ນຕົວທີໜຶ່ງເອີ້ນວ່າ check check ເນາະ check ແປວ່າກວດ ກວດສອບ ກວດກາ. ຕົວທີສອງຈະເປັນ shake ຕົວນີ້ຈະເປັນປັ່ນເນາະ ປັ່ນ ປັ່ນ ຕົວຢ່າງວ່າ fruit shake ນ້ຳປັ່ນ ນ້ຳປັ່ນໝາກໄມ້. ຕົວທີສາມຈະເປັນ sex ເນາະ sex sex ຕົວນີ້ເປັນເພດບໍ ຕົວຢ່າງວ່າເພດຍິງ ເພດຊາຍ ແບບນີ້ເນາະ. ແລະ ຕົວທີສີ່ ເຮົາມັກຈະຫຼົງກັນຄຳວ່າຕົວລຸ່ມ ບາງຄົນວ່າ us ບາງຄົນວ່າ yous ເນາະ. ຕົວນີ້ us ເນາະ us ແປວ່າພວກເຮົາ ເຊິ່ງເປັນຕົວກຳ ຫຼືວ່າ object ຂອງ we ເນາະ ແລະ ຕົວສຸດທ້າຍຈະເປັນ yous. ສະນັ້ນຢ່າຫຼົງກັນເນາະ ຕົວເທິງກັບຕົວລຸ່ມ us and yous ເນາະ check check ແລ້ວກໍ sex. Alright, thank you for listening and watching me.